ເຮໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ ພີ່ນ້ອງເນາະ. ພີ່ນ້ອງ ມີແມ່ບ້ານງາມພິເສດເລີຍມື້ນີ້. ເປັນຫຍັງວ່າຊັ້ນ? ແປກໆບໍ່ພີ່ນ້ອງ? ແມ່ບ້ານຄົນເກົ່າບໍ່ຢູ່ ມື້ນີ້ລາວສົ່ງຜູ້ໃໝ່ມາ. ເອົາ ຄອມເມັນເຂົ້າມາເດີວ່າແມ່ບ້ານເປັນຈັ່ງໃດມື້ນີ້. ພີ່ນ້ອງແມ່ບ້ານມີຫຍັງແປກໆບໍ່? ອ້າຍອຸ່ນວ່າແມ່ບ້ານແປກວ່າຊັ້ນເນາະ. ແມ່ນໆ ຄອມເມັນມາເນາະພີ່ນ້ອງເນາະ ວ່າມັນມີຫຍັງປ່ຽນແປງໄປຈາກເດີມ. ແມ່ນໆ ເນາະ ແມ່ບ້ານຄົນໃໝ່ນະ ເນາະ ຄົນເກົ່າບໍ່ຢູ່ ຄົນເກົ່າໄປດຳນາລະ ຍັງເຫຼືອແຕ່ຄົນໃໝ່ເນາະ. ມື້ນີ້ແມ່ບ້ານຈະມາເວົ້າເຖິງເລື່ອງກ່ຽວກັບຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວ, ບາງຄົນກໍອາດຈະຫາກໍຖືກສົ່ງເມືອໃໝ່ໆ, ບາງຄົນກຳລັງຈະຕຽມຕົວທີ່ຈະຖືກສົ່ງເມືອກໍມີເນາະ, ແຕ່ວ່າກ່ອນທີ່ເຮົາຈະຖືກສົ່ງກັບເມືອຍັງປະເທດລາວ, ເຮົາມາສຶກສາ ມາຮຽນຮູ້ໄປນຳກັນວ່າ ເຮົາຄວນເຮັດແບບໃດ ຖ້າຫາກວ່າເຮົາຖືກສົ່ງເມືອເມືອງລາວແລ້ວ ລະເຮົາບໍ່ມີຍາດຕິພີ່ນ້ອງເລີຍ. ເວລາເຮົາຖືກສົ່ງເມືອໂຕຄົນດຽວ ເຮົາຈະພໍ້ກັບບັນຫາຫຍັງແດ່? ເຮົາຄວນປັບຕົວແບບໃດ? ເຮົາຈະໃຊ້ຊີວິດແບບໃດ? ອາດຈະບໍ່ມີໃຜມານັ່ງບອກເຮົາກໍໄດ້ວ່າ ເວລາຖືກເມືອແລ້ວ ລະເຈົ້າຕ້ອງໄປເຈີອີ່ຫຍັງແດ່. ແຕ່ວ່າມື້ນີ້ແມ່ບ້ານຈະມາບອກໃຫ້ທຸກຄົນຮູ້ວ່າ ຫ້າສິ່ງທີ່ເຮົາຄວນຮູ້ ທີ່ບໍ່ເຄີຍມີໃຜບອກເຮົາເລີຍ ຖ້າຫາກວ່າເຮົາຕ້ອງໄດ້ຖືກສົ່ງກັບເມືອຍັງປະເທດລາວໂຕຄົນດຽວໂດດດ່ຽວ ໂດຍທີ່ບໍ່ມີຍາດຕິພີ່ນ້ອງຢູ່ເມືອງລາວເລີຍ ວ່າເຮົາຄວນຕຽມພ້ອມແບບໃດເນາະ. ເວລາເຮົາໄປຮອດປະເທດລາວແລ້ວ ເຮົາຈະເຈີບັນຫາໃດ? ອັນນີ້ເຮົາຄວນສຶກສາໄວ້ລ່ວງໜ້າ. ຖ້າຫາກວ່າເຮົາຖືກສົ່ງເມືອແລ້ວ ເຮົາກະຈະບໍ່ໄປເຈີບັນຫາ ຫຼືວ່າເຮົາຈະຮັບ ເຮົາຈະໄປຮັບໄດ້ບໍ່ ທີ່ເວລາເຮົາຮອດແຜ່ນດິນລາວ ປະເທດລາວ. ແມ່ນໆ ອັນນີ້ ວ່າເຮົາຈະເຂັ້ມແຂງພໍບໍ່? ແມ່ນ ເຮົາຊິຮັບໄດ້ບໍ່? ແຕ່ວ່າມື້ນີ້ ພວກເຮົາກໍຊິມີຫ້າຂໍ້ທີ່ຈະມານຳສະເໜີໃຫ້ທ່ານຮັບໃຫ້ຮູ້ວ່າຄວນທີ່ເຮົາຊິກຽມຕົວແບບໃດ. ແມ່ນ ເນາະ. ຂໍ້ທີໜຶ່ງ ອັນທີໜຶ່ງ ແມ່ບ້ານຊິບອກວ່າ ໜຶ່ງກໍຄື ວິກິດການດ້ານເອກະສານເນາະ. ຖ້າບໍ່ມີຍາດພີ່ນ້ອງ ຫຼືບໍ່ມີໃຜມາຮັບຮອງເອົາເຮົາ ເຮົາຈະເຮັດແນວໃດ? ຄວາມຈິງທີ່ເຮົາຕ້ອງເຈີເວລາທີ່ເຮົາໄປຮອດປະເທດລາວແລ້ວ ຖ້າຫາກວ່າເຮົາບໍ່ມີຍາດຕິພີ່ນ້ອງ ບໍ່ມີໃຜມາປະກັນຕົວເອົາເຮົາເລີຍ, ສິ່ງທີ່ເຮົາຈະຕ້ອງເຈີກໍຄື ໜຶ່ງ ການເຮັດບັດປະຊາຊົນ ຫຼືວ່າປຶ້ມສຳມະໂນຄົວເນາະ, ເອກະສານຢັ້ງຢືນຕົວຕົນ ທີ່ເຮົາບໍ່ສາມາດຈະຍ່າງໄປຫາເຈົ້າໜ້າທີ່ ເພື່ອທີ່ຈະຂໍໃຫ້ເຈົ້າໜ້າທີ່ວ່າ ຂ້ອຍຕ້ອງການເຮັດບັດປະຈຳໂຕ ຫຼືວ່າຂຶ້ນປຶ້ມສຳມະໂນຄົວ, ອັນນີ້ບໍ່ສາມາດເຮັດໄດ້ ນອກເສຍຈາກວ່າເຮົາມີຜູ້ຄ້ຳປະກັນ ຫຼືວ່າມີຍາດຕິພີ່ນ້ອງມາຢັ້ງຢືນເອົາເຮົາ ເພື່ອທີ່ຈະເອົາເຮົາໄປຂຶ້ນປຶ້ມສຳມະໂນຄົວເນາະ, ເພາະວ່າມັນຕ້ອງໄດ້ຮັບການຢັ້ງຢືນຈາກອຳນາດການປົກຄອງບ້ານ ແລະ ຕ້ອງມີພີ່ນ້ອງທີ່ເປັນສາຍເລືອດ ຫຼືວ່າໝູ່ຄູ່ທີ່ວ່າເຂົາເຈົ້າມີຄວາມສະໝັກໃຈທີ່ຈະມາເປັນສະປອນເຊີ ຫຼືວ່າຈະມາເອົາເຮົາໄປຢູ່ນຳນັ້ນເອງ. ແມ່ນ ກ່ຽວກັບສະປອນເຊີຢູ່ລາວເນາະ, ອັນນີ້ເຮົາອ່ານຄອມເມັນ ແມ່ນ ທີ່ຄົນຢູ່ລາວທີ່ເຂົາເຈົ້າຂຽນຄອມເມັນມາຢູ່ໃນຄລິບເຮົາ ທີ່ເຮົາໄປອ່ານເບິ່ງ ເຂົາເຈົ້າບອກວ່າ ເຂົາເຈົ້າບໍ່ຢາກຫຍຸ້ງກ່ຽວ ນອກຈາກວ່າພີ່ນ້ອງເຂົາເຈົ້າອີ່ຫຼີ. ແມ່ນ ຄັນສົມມຸດວ່າມີຄົນ ສົມມຸດມີຄົນໄປຫາ ເອີຍ ສຸມາລີ ໄປຄ້ຳປະກັນໝູ່ຂ້ອຍແດ່ ມາແຕ່ອາເມລິກາ, ສຸມາລີກໍເລີຍຊິປະຕິເສດໂລດວ່າເຂົາເຈົ້າບໍ່ຢາກຫຍຸ້ງກ່ຽວ. ແມ່ນ ເພາະວ່າປັດຈຸບັນນີ້ເນາະ ມັນມີຂໍ້ຫຍຸ້ງຍາກ ມັນບໍ່ງ່າຍຄືແຕ່ກ່ອນ ເພາະວ່າມີບາງຄົນທີ່ໄປແລ້ວ ໄປສ້າງເລື່ອງວ່າຊັ້ນຊະ, ມັນເຮັດໃຫ້ຜູ້ທີ່ຮັບປະກັນເກີດຄວາມລຳບາກ ເກີດຄວາມຫຍຸ້ງຍາກເນາະ, ໄປສ້າງບັນຫາວ່າຊັ້ນຊະ. ໝາຍຄວາມວ່າຄົນທີ່ໄປກ່ອນໜ້ານີ້ ສະເພາະບາງຄົນທີ່ໄປສ້າງບັນຫາໃຫ້ສະປອນເຊີ ຫຼືວ່າຜູ້ຮັບປະກັນນັ້ນມີບັນຫາ ແລ້ວຫຼັງຈາກນັ້ນເຂົາເຈົ້າໄດ້ຍິນຂ່າວແບບນັ້ນ ເຂົາເຈົ້າກໍບໍ່ຢາກມາເປັນສະປອນເຊີ ເພາະວ່າມັນມີຄວາມຮັບຜິດຊອບສູງເນາະ. ສິ່ງສຳຄັນກໍຄືວິທີເອົາຕົວລອດຂອງເຮົາເອງກໍຄື ໜຶ່ງ ຕ້ອງປະສານງານກັບອົງກອນທີ່ເພິ່ນຮັບຜິດຊອບກ່ຽວກັບໃຫ້ຄວາມຊ່ວຍເຫຼືອກ່ຽວກັບຄົນລາວທີ່ຖືກສົ່ງກັບ. ບາງບ່ອນເຂົາເຈົ້າອາດຈະມີຄົນທີ່ໃຫ້ການຊ່ວຍເຫຼືອສຳລັບຄົນທີ່ບໍ່ມີຍາດຕິພີ່ນ້ອງ, ຍົກຕົວຢ່າງຄື Double Displacement ແມ່ນ ທີ່ລາວໃຫ້ ໄປປຶກສານຳເພິ່ນເນາະ. ແມ່ນ ທີ່ລາວໃຫ້ການຊ່ວຍເຫຼືອຜູ້ໃດບໍ່ມີຍາດຕິພີ່ນ້ອງ. ອັນນັ້ນ ໄປສາມາດປຶກສາເພິ່ນໄດ້, ປຶກສາກ່ອນລ່ວງໜ້າກໍໄດ້ວ່າ ກ່ອນທີ່ເຮົາຈະຖືກສົ່ງກັບເມືອເມືອງລາວນັ້ນ ຕ້ອງເຮັດແບບໃດ. ຖ້າຫາກວ່າຂ້ອຍບໍ່ມີພີ່ມີນ້ອງ ເຮົາກໍຂໍຄວາມຊ່ວຍເຫຼືອນຳເພິ່ນ ເພາະວ່າເພິ່ນກໍເປັນຜູ້ໜຶ່ງທີ່ໃຫ້ຄວາມຊ່ວຍເຫຼືອຄົນລາວທີ່ຖືກສົ່ງກັບຈາກອາເມລິກາ ໂດຍທີ່ບໍ່ມີຍາດຕິພີ່ນ້ອງ ແລະ ເພິ່ນກໍບໍ່ໄດ້ມີຄ່າໃຊ້ຈ່າຍຫຍັງ. ອັນນີ້ແມ່ນເພິ່ນຊ່ອຍດ້ວຍຄວາມບໍລິສຸດໃຈແທ້ໆ ກໍສາມາດຕິດຕໍ່ສອບຖາມເນາະ ຫາເພິ່ນໄດ້ກ່ອນທີ່ເຮົາຈະຖືກສົ່ງກັບ. ອັນນີ້ແມ່ນໃຫ້ຕິດຕໍ່ໄວ້ກ່ອນ ບໍ່ແມ່ນວ່າໄປແລ້ວ ແລ້ວຈຶ່ງໄປຊອກ ອັນນັ້ນແມ່ນຍາກທີ່ສຸດເນາະ. ໂອເຄ ພີ່ນ້ອງເນາະ ລິງ ສຳລັບລິງ Double Displacement ເຮົາຊິເອົາໄວ້ທາງລຸ່ມນີ້ເດີ. ແມ່ນ ສ່ວນມີແຕ່ກົດລິງເຂົ້າໄປ Facebook ແລ້ວກໍ message ເຂົ້າໄປຫາ organization ຂອງ Double Displacement. ແມ່ນ ໂອເຄເນາະ. ໂອເຄ ອັນທີສອງກໍຄືດ້ານພາສາ ແລະ ທາງດ້ານຄວາມຄິດເນາະ. ຄວາມຈິງທີ່ຄົນທີ່ຖືກສົ່ງກັບເມືອຍັງອາເມລິກາ ຖືກສົ່ງກັບຈາກອາເມລິກາໄປລາວ ຫຼືວ່າເອີ້ນວ່າ deportee ເນາະ, ສິ່ງທີ່ຕ້ອງເຈີກໍຄື ຫຼາຍຄົນຄິດວ່າເຮົາເປັນຄົນລາວ ເວລາເຮົາຖືກສົ່ງກັບເມືອປະເທດລາວ ໂອ້ຍ ມັນບໍ່ຍາກດອກ ຄົນລາວເວົ້າພາສາລາວນຳກັນເນາະ ມັນໄປຮອດລະອາດຈະປັບໂຕໄດ້ງ່າຍ. ແຕ່ວ່າຄວາມຈິງແລ້ວ ຄົນທີ່ໃຫຍ່ຢູ່ສະຫະລັດອາເມລິກາ ເວລາໄປເຈີຄົນລາວຢູ່ທີ່ປະເທດລາວ ຮີດຄອງປະເພນີວັດທະນະທຳ ມັນອາດຈະມີຄວາມແຕກຕ່າງເນາະ. ເຊັ່ນວ່າ ກໍລະນີວ່າ ການເຮັດວຽກ ການເວົ້າຈາແບບຕາເວັນຕົກ ຄົນຢູ່ອາເມລິກາເນາະ ໄປເຮັດວຽກກໍຊິແບບ ວຽກກໍຄືວຽກເນາະ ໜ້າວຽກກໍຄືໜ້າວຽກ ແລ້ວກໍເວົ້າຕົງໄປຕົງມາ ມັກກໍມັກ ບໍ່ມັກກໍບໍ່ມັກ. ແລ້ວອີກຢ່າງໜຶ່ງກໍຄື ເວລາເວົ້າກັບເຈົ້ານາຍ ກໍຊິເວົ້າແບບຕົງໆ ແບບຄືກັນເອງ ແຕ່ວ່າ ແມ່ນ ແມ່ນເນາະ. ແລ້ວອີກຢ່າງໜຶ່ງ ເມື່ອໄປເຈີກັບວັດທະນະທຳລາວ ກໍຄືວັດທະນະທຳຢູ່ປະເທດລາວ ແມ່ນວັດທະນະທຳອະລຸ້ມອະລ່ວຍ ໝາຍຄວາມວ່າວັດທະນະທຳຄ້າຍໆ ຄົນຢູ່ລາວແມ່ນເຂົາເຈົ້າຮ້ອງ compromise ເຂົາເຈົ້າມີຄວາມ compromise ຫຼືວ່າຄວາມເຫັນອົກເຫັນໃຈເຊິ່ງກັນແລະກັນ ແລະ ມັນມີການຮັກສາໜ້າຕາເນາະ ຄົນຢູ່ເມືອງລາວ ການສະແດງອອກທາງດ້ານສັງຄົມ ແລະ ອີກຢ່າງໜຶ່ງ ຢູ່ລາວການເຮັດວຽກ ເຂົາເຈົ້າກໍຈະນັບຖືເລື່ອງລະບົບອາວຸໂສ ຄົນທີ່ອາຍຸແກ່ກ່ອນກໍຈະນັບຖືເປັນຂັ້ນເປັນຂັ້ນລົງມາເນາະ ແລ້ວກໍນັບຖືເລື່ອງຕຳແໜ່ງເປັນຂັ້ນເປັນຂັ້ນເນາະ ແມ່ນ ບວກກັບການເວົ້າພາສາລາວແບບບໍ່ຄ່ອງເນາະ ຈະເຮັດໃຫ້ເກີດຄວາມກົດດັນ ແລະ ອີກຢ່າງໜຶ່ງ ທ່ານອາດຈະຖືກຄົນຢູ່ປະເທດລາວນະເບິ່ງວ່າເຮົາເປັນຄົນແຂງກະດ້າງເນາະ ແຕ່ວ່າສິ່ງສຳຄັນກໍຄືວິທີເອົາຕົວລອດ. ໜຶ່ງ ຄົນທີ່ໄປຈາກອາເມລິກາຕ້ອງມີຄວາມອົດທົນ ແລະ ກໍຕ້ອງປ່ຽນ mindset ຂອງຕົວເອງເນາະ ປ່ຽນຄວາມຄິດຂອງຕົວເອງ ຢ່າເປັນນ້ຳເຕັມແກ້ວ ຕ້ອງເປັນນ້ຳເຄິ່ງແກ້ວ. ນ້ຳເຄິ່ງແກ້ວໝາຍຄວາມວ່າເຮົາຕ້ອງລົດທິດຖິຂອງເຮົາລົງ ຮຽນຮູ້ສິ່ງໃໝ່ໆ ບໍ່ແມ່ນວ່າ ໂອ້ ເຮົາມາຈາກອາເມລິກາ ຄວາມຮູ້ເຕັມຫົວ. ຄົນຢູ່ເມືອງລາວຮູ້ບໍ່ທໍ່ຄົນເມກາ ເພາະວ່າຄົນເມກາມາຈາກປະເທດທີ່ຈະເລີນແລ້ວ ຂ້ອຍຮູ້ຫຼາຍກວ່າເຈົ້າ ເພາະວ່າຂ້ອຍມາຈາກເມືອງນອກເນາະ. ຢ່າເປັນນ້ຳເຕັມແກ້ວເນາະ ອັນນີ້ ພີ່ນ້ອງເນາະ. ເຮົາຢ່າໄປຄິດແບບນັ້ນ ຄືວ່າຄົນແຕ່ຢູ່ແຕ່ລະທ້ອງຖິ່ນແຕ່ລະບ່ອນ ຄວາມຮູ້ຂອງເຮົາບໍ່ເທົ່າກັນ. ແມ່ນຢູ່ ເຮົາຊິປຽບທຽບວ່າຄົນຢູ່ເມກາເຈົ້າຮູ້ແບບໜຶ່ງ ແຕ່ວ່າຄົນຢູ່ລາວຕ້ອງຮູ້ແບບໜຶ່ງອີກເດ້ບັດນີ້. ແມ່ນ ເພາະວ່າຢ່າຊິໄປປຽບທຽບວ່າ ອໍ ເຮົາຮູ້ຫຼາຍກວ່າເພິ່ນ. ແມ່ນເນາະ ເຮົາປຽບທຽບບໍ່ໄດ້. ແມ່ນ ສິ່ງສຳຄັນກໍຄືຢ່າປຽບທຽບວ່າ ເຮົາມາຈາກເມກາ ຢູ່ອາເມລິກາເປັນແບບນີ້ ຂ້ອຍເຮັດແບບນີ້ ອັນນີ້ແມ່ນເດັດຂາດ ແມ່ນຢ່າສ້າງຄວາມປຽບທຽບລະຫວ່າງປະເທດລາວກັບອາເມລິກາ ເພາະວ່າລະດັບຄວາມຮູ້ຂອງແຕ່ລະຄົນບໍ່ຄືກັນ. ຢູ່ເມືອງລາວເຂົາເຈົ້າກໍຈະລຶ້ງອີກແບບໜຶ່ງ ຢູ່ເມກາກໍຈະລຶ້ງອີກແບບໜຶ່ງ ແຕ່ວ່າເຮົາເປັນຄົນທີ່ໄປຫາໝູ່ ເຮົາກໍຕ້ອງໄດ້ປັບໂຕເຂົ້າກັບໝູ່ເນາະ ປັບໂຕໃຫ້ເຂົ້າກັບສະພາບແວດລ້ອມ. ເຮົາຕ້ອງນັບຖືຄົນທີ່ອາວຸໂສກ່ອນເນາະ ຄືຢູ່ປະເທດລາວ ຄົນທີ່ອາວຸໂສກ່ອນ ເຮົາກໍຈະ ເຖິງແມ່ນຈະເຮັດວຽກນຳກັນກໍຢ່າເນາະ ລຸ້ນອາວຸໂສ ຄັນອາຍຸແກ່ກ່ອນ ເຮົາກໍຈະເອີ້ນອ້າຍ ເອີ້ນພໍ່ ເອີ້ນແມ່ ເອີ້ນລຸງ ປ້າ ເອີ້ນລຸງ. ແມ່ນ ນັບຖືແບບຄອບຄົວ ເຮັດວຽກນຳກັນ. ຄັນຖ້າໄປຢູ່ເມກາເດ້ບັດນີ້ ຢູ່ເມກາ ເຮົາຊິຮ້ອງວ່າ ຮ້ອງຈັ່ງໃດ? ຄັນຊິລຸ້ນອາວຸໂສ ລຸ້ນສ່ຳໃດກໍຊ່າງ ເຮົາກໍມີແຕ່ຮ້ອງຊື່. ຄັນວ່າເຮົາຢາກລົມກັບຜູ້ນັ້ນຜູ້ນີ້ ປຽບທຽບວ່າ ຈອນບໍ ບິວບໍ ເຮົາກໍວ່າ ເຮີ້ຍ ຈອນ ເຮີ້ຍ ບິວ. Can I talk to you ແມ່ນບໍ່ລະ? ແມ່ນ ເຮົາກໍເວົ້າແບບຕາມສະບາຍໆ. ແມ່ນ ແລ້ວອີກຢ່າງໜຶ່ງ ການເຮັດວຽກຢູ່ເມືອງລາວ ລຸ້ນອາວຸໂສເຮົາຄວນແມ່ນໃຫ້ການເຄົາລົບນັບຖື ຄືສົມມຸດວ່າກິນເຂົ້າ ເຈົ້ານາຍກໍກິນກ່ອນ ຕ້ອງໄດ້ເສີບເຈົ້ານາຍກ່ອນ. ອັນນີ້ແມ່ນວັດທະນະທຳການເຮັດວຽກ ການປັບໂຕຢູ່ເມືອງລາວ ມັນແຕກຕ່າງຈາກຢູ່ເມກາ. ຢູ່ເມການີ້ ເຈົ້ານາຍນີ້ເສີບອາຫານໃຫ້ລູກນ້ອງ ລູກນ້ອງກິນອີ່ມກ່ອນ ເຈົ້ານາຍກິນນຳຫຼັງ. ແມ່ນໆ ເພາະວ່າ ຄືວ່າແຫຼະເນາະ ລະບົບແຕ່ລະບໍ່ຄືກັນເນາະ ແຕ່ລະປະເທດ. ແມ່ນ ແຕ່ວ່າຢູ່ລາວມັນກະ ເມກາມັນກະຕ່າງກັນເນາະ. ແມ່ນ ສິ່ງສຳຄັນ ເຮົາຕ້ອງປັບຕົວເຮົາໃຫ້ເຂົ້າກັບສະພາບແວດລ້ອມບ່ອນທີ່ເຮົາເຮັດວຽກຢູ່ ກັບໝູ່ຄູ່ເນາະ. ເຮົານີ້ຕ້ອງເປັນຄົນປັບ ບໍ່ແມ່ນໃຫ້ຄົນຢູ່ລາວປັບ. ແລ້ວອີກຢ່າງໜຶ່ງ ສິ່ງສຳຄັນ ຢ່າປຽບທຽບ. ເຮົາບໍ່ຕ້ອງບອກ ບໍ່ຕ້ອງເວົ້າກັບໝູ່ວ່າ ໂອ້ ຂ້ອຍມາແຕ່ເມກາ ໂອ້ຍ ຢູ່ເມກາ ຢູ່ບ້ານຂ້ອຍເປັນແບບນີ້ເນາະ. ມັນຊິເຮັດໃຫ້ຄົນເຂົາເຈົ້າໝັ່ນໄສ້ ແບບເຮັດໃຫ້ຄົນເຂົາເຫັນແລ້ວ ໂອ້ຍ ຂີນຫູຂີນຕານະ. ແມ່ນ ມັນເກີດຄວາມກຽດຊັງໃນສັງຄົມ ມັນເກີດການແບ່ງແຍກ. ແມ່ນຢູ່ວ່າຄົນລາວນຳກັນ ແຕ່ວ່າມັນຈະມີແນວຄິດແບ່ງແຍກເນາະ ວ່າມັນຄືເຮົາຄົນຂີ້ອວດວ່າຊັ້ນຊະ. ແມ່ນ ມັນກໍເຂົ້າໝູ່ບໍ່ໄດ້ປານນີ້. ແມ່ນໆ ຄົນລາວເຂົາເຈົ້າບໍ່ມັກເນາະ ມັນຄືເຮົາຂີ້ອວດ. ບໍ່ຕ່າງຫຍັງກັບຄືແມ່ບ້ານເຄີຍເຮັດລາເຮັດການຢູ່ເມືອງລາວ ລະບົບຢູ່ເມືອງລາວເນາະ ເວລາເຮົາມາເຮັດລາເຮັດການຢູ່ເມກາ ມັນກໍຈະເປັນອີກລະບົບໜຶ່ງ ເຮົາກໍຕ້ອງໄດ້ປັບຕົວຫຼາຍຢ່າງໃຫ້ເຂົ້າກັບລະບົບຢູ່ນີ້ເນາະ. ອັນນີ້ເຮົາຕ້ອງໄດ້ປັບຕົວເຮົາເອງ ເຂົາບໍ່ປັບຫາເຮົາໄດ້ ເພາະວ່າເຮົາໄປຫາໝູ່ ເຮົາກໍຕ້ອງໄດ້ປັບເນາະ ພີ່ນ້ອງເນາະ. ບັດນີ້ຂໍ້ທີສາມເນາະ ຂໍ້ທີສາມກໍຄື ເຮົາອາດຈະຖືກເບິ່ງວ່າຢູ່ໃນສາຍຕາຂອງຄົນອື່ນ. ເວລາເຮົາໄປຢູ່ເມືອງລາວ ເຮົາຈະຖືກຄົນຕັດສິນດ້ວຍສາຍຕາ. ໝາຍຄວາມວ່າ ຖ້າຫາກວ່າເຮົາໄປຢູ່ຂອບເຂດທີ່ບໍ່ແມ່ນຢູ່ໃນຕົວເມືອງໃຫຍ່, ຍົກຕົວຢ່າງວ່າເຮົາໄປຢູ່ເຂດຊົນນະບົດ ຫຼືວ່າເຮົາໄປຢູ່ບ່ອນໃດບ່ອນໜຶ່ງທີ່ອອກຈາກນອກຕົວເມືອງໄປເນາະ, ເຮົາຈະໄປເຈີກັບຊາວບ້ານ ຫຼືວ່າຄົນໃນສັງຄົມທີ່ໃຊ້ສາຍຕາຕັດສິນເຮົາວ່າ ໂອ້ ຜູ້ນີ້ມາຈາກຕ່າງປະເທດ ຫຼືວ່າເຂົາເຈົ້າໄດ້ຍິນຂ່າວວ່າ ໂອ້ ຜູ້ນີ້ຖືກສົ່ງກັບມາຈາກອາເມລິກາ. ເຂົາເຈົ້າອາດຈະວ່າຄຶດເນາະ, ເຂົາເຈົ້າຕັດສິນເຮົາເລີຍວ່າ ໂອ້ ມັນຖືກສົ່ງກັບນີ້ ມັນຕ້ອງເປັນຄົນບໍ່ດີແຫຼະ ມັນຈຶ່ງຖືກສົ່ງກັບ. ຫຼືບໍ່ດັ່ງນັ້ນ ຄົນໃກ້ຊິດເນາະ, ຄົນອ້ອມຂ້າງທີ່ຢູ່ໃກ້, ເພາະວ່າຄົນຢູ່ແຖບຊົນນະບົດເນາະ ເຂົາເຈົ້າກະມາຖາມດ້ວຍຄວາມເປັນຫ່ວງ, ບໍ່ແມ່ນວ່າເຂົາເຈົ້າໂນຊີ ຫຼືວ່າເຂົາເຈົ້າສອດຮູ້ສອດເຫັນ. ເຂົາເຈົ້າກະມາຖາມດ້ວຍຄວາມເປັນຫ່ວງ, ໂອ້ ເປັນຈັ່ງໃດ ໄດ້ຍິນຂ່າວວ່າຖືກສົ່ງກັບ, ໄປມີບັນຫາອີ່ຫຍັງ ເຂົາຈຶ່ງສົ່ງເຈົ້າກັບມາເນາະ. ເພື່ອເຮົາອາດຈະຄິດວ່າ ໂອ້ຍ ແບບເຂົາເຈົ້າໂນຊີວ່າມັນເປັນເລື່ອງສ່ວນໂຕ, ແຕ່ວ່າສິ່ງສຳຄັນເວລາທີ່ເຮົາຈະຕອບເພິ່ນ ເຮົາກໍຕ້ອງຕອບແບບສຸພາບ, ເຮົາກໍບອກຄວາມຈິງວ່າ ແມ່ນແລ້ວ ເຮົາຖືກສົ່ງກັບ ຍ້ອນວ່າອະດີດເຄີຍມີບັນຫາ ຫຼືວ່າຕອນຍັງນ້ອຍ ເຮົາເຄີຍໄປເຮັດແນວບໍ່ດີມາກ່ອນ, ແຕ່ວ່າແນວບໍ່ດີນັ້ນ ເຮົາກໍບໍ່ຢາກເວົ້າເຖິງເທື່ອ ເພາະວ່າມັນເປັນອະດີດໄປແລ້ວ. ເຮົາກໍອະທິບາຍໃຫ້ເພິ່ນຟັງສ່ຳນີ້ ເພິ່ນກໍເຂົ້າໃຈເນາະ. ບໍ່ແມ່ນວ່າເຮົາຊິໄປຕອບແຮງໆກັບເພິ່ນ, ມັນບໍ່ແມ່ນເລື່ອງຂອງເຈົ້າ, ອັນນີ້ມັນແມ່ນເລື່ອງສ່ວນຕົວຂອງຂ້ອຍ, ເຈົ້າບໍ່ມີສິດຖາມ. ອັນນີ້ເຮົາບໍ່ຄວນຕອບ ເພາະວ່າມັນຈະເກີດຄວາມກຽດຊັງເນາະ ພີ່ນ້ອງເນາະ. ຄັນວ່າຄົນຢູ່ຊຸມຊົນນ້ອຍໆ ຄັນມີຄົນໜຶ່ງຊັງ ເຂົາກໍຈະຊັງເຈົ້າເບິດໝູ່ບ້ານ, ເຂົາກໍຈະໄປບອກວ່າຜູ້ນີ້ມັນນິໄສບໍ່ດີ, ຢ່າໄປໃກ້ມັນເດີ. ບັດນີ້ເຈົ້າຊິຢູ່ຄຸ້ມບ້ານແຖວນັ້ນຍາກເດ້ບັດນີ້. ແມ່ນໆ ເຮົາຊິຢູ່ຍາກ. ເຈົ້າຊິໄດ້ຍ້າຍໄປອີກ. ແມ່ນ. ໂອ້ ອີກບ້ານໃໝ່ບັດນີ້. ແມ່ນ. ຄັນສົມມຸດວ່າເຈົ້າບໍ່ສາມາດຢູ່ກັບຄົນໃນຊຸມຊົນໄດ້ ຫຼືວ່າຄົນໃນຊາວບ້ານເຂົາເຈົ້າບໍ່ມັກ, ເຂົາເຈົ້າອາດຈະໄປບອກນາຍບ້ານວ່າ ໂອ້ ຄົນຜູ້ນີ້ນິໄສບໍ່ດີ, ຂ້ອຍບໍ່ຢາກໃຫ້ລາວຢູ່ໃນໝູ່ບ້ານ. ຄົນເບິດທຸກຄົນມີການປະຊຸມກັນ, ເວລາເຂົາເຈົ້າປະຊຸມກັນແລ້ວ ແລ້ວເຂົາເຈົ້າມາໂຫວດ, ຄວາມໝາຍຢູ່ເມກາເຂົາໂຫວດບໍ່ໃຫ້ເຈົ້າຢູ່ເນາະ, ເຈົ້າອາດຈະຖືກຂັບໄລ່ອອກຈາກໝູ່ບ້ານນັ້ນກໍໄດ້ເນາະ. ອັນນີ້ເຮົາເວົ້າເຕືອນໄວ້ກ່ອນເນາະ, ເວົ້າໃຫ້ຮັບຮູ້. ອັນນີ້ແມ່ນເຮົາຕ້ອງຕຽມຕົວຕຽມໃຈໄວ້ລ່ວງໜ້າ ເພື່ອວ່າສິ່ງນັ້ນມັນອາດຈະເກີດເນາະ ຖ້າຫາກວ່າເຮົາບໍ່ວາງແຜນ. ວິທີເອົາຕົວລອດເນາະ ກໍຄືວ່າ ເວລາທີ່ຖ້າຫາກວ່າເຮົາບໍ່ຢາກຢູ່ໃນຊຸມຊົນນ້ອຍໆເນາະ, ເຮົາບໍ່ຢາກຢູ່ກັບສາຍຕາທີ່ເຮົາຄິດວ່າເຮົາຢູ່ແບບບໍ່ສະດວກໃຈ ຫຼືວ່າຢູ່ແບບລຳບາກໃຈ ຫຼືວ່າພາສາອັງກິດກໍບອກວ່າ uncomfortable ແບບວ່າຢູ່ແບບບໍ່ສະບາຍໃຈ ເພາະວ່າສາຍຕາຄົນອື່ນເບິ່ງເຮົາວ່າຄືເຮົາເປັນຄົນບໍ່ດີ ຕັດສິນເຮົາແລ້ວ. ເພາະວ່າເຮົາເປັນຄົນໃໝ່ຢູ່ໃນໝູ່ບ້ານແຖວນັ້ນ. ແມ່ນ. ຖ້າເອົາຕົວລອດເນາະ ບັດນີ້ເຮົາກໍຕ້ອງ ແມ່ນ ຍ້າຍເຂົ້າມາຢູ່ໃກ້ໆໃນວຽງຈັນ. ແມ່ນ. ເວົ້າງ່າຍໆເນາະ ແບບ ເຂົ້າມາຢູ່ໃນເມືອງ. ແມ່ນ ເພາະວ່າການໃຊ້ຊີວິດຢູ່ໃນເມືອງຈະແຕກຕ່າງການໃຊ້ຊີວິດອອກນອກຕົວເມືອງ ເພາະວ່າຄົນຢູ່ໃນເມືອງ ມັນກໍຈະມີຄົນຫຼາຍຊາດ, ຫຼາຍປະເພດ, ຫຼາຍພາສາມາຢູ່. ແລ້ວອີກຢ່າງໜຶ່ງ ຄົນທີ່ຢູ່ໃນຕົວເມືອງ ກໍຄືຢູ່ໃນວຽງຈັນເນາະ, ຢູ່ໃນຕົວວຽງຈັນ ເຂົາເຈົ້າຈະໃຊ້ຊີວິດແບບວ່າ ຢູ່ແບບສ່ວນຕົວ ຈະບໍ່ສົນໃຈເລື່ອງຂອງກັນແລະກັນ. ໃຜຊິໄປຊິມາ ເຂົາເຈົ້າກໍບໍ່ໄດ້ສົນໃຈ ເພາະວ່າຢູ່ແບບຕ່າງປະເທດວ່າຊັ້ນຊະ ເພາະວ່າ ເພາະວ່າມັນມີ international ຫຼາຍເນາະ. ແມ່ນ. ມີຫຼາຍຊົນຫຼາຍເຜົ່າ. ແມ່ນ. ແລ້ວກໍມີຄົນນັ້ນ ຕ່າງຊາດແບບຝຣັ່ງ ແມ່ນ ແຂກຫຼາຍໆເນາະ. ແມ່ນ. ເພາະວ່າ ແມ່ນ ກໍຄືແບບຢູ່ນຳກັນ ມັນ mix ນຳກັນນັ້ນນະ ເຂົາເຈົ້າກໍເລີຍບໍ່ສົນ. ແມ່ນ ເພາະວ່າຊີວິດໃນເມືອງມັນເປັນຊີວິດຫາເຊົ້າກິນຄ່ຳ ຄ່ຳມາຈຶ່ງເຫັນໜ້າກັນ ຕື່ນເຊົ້າມາກໍໄປໃຜໄປມັນລະ ໃຊ້ຊີວິດແບບຄືຢູ່ເມການີ້ແຫຼະ. ບາງຄົນກໍໄປການເບິດມື້ ຍົກຕົວຢ່າງຄືແມ່ບ້ານເນາະ ແມ່ນຄົນໃນຄອບຄົວຍັງບໍ່ເຫັນນະ ເພາະວ່າເຮັດການໂມງບໍ່ຄືໝູ່ ຍາມໝູ່ນອນໂຕໄປການເນາະ ຍາມເຮົາເລີກການໝູ່ນອນ. ໂມງມັນບໍ່ຕົງກັນ ຄືມື້ເຮົາພັກ ໝູ່ບໍ່ພັກຈັ່ງຊີ້. ເນາະ ອັນນີ້ ແມ່ນຊີວິດໃນເມືອງ. ແມ່ນລະ ແມ່ນ ບໍ່ຄືຢູ່ແຖວນອກເນາະ ແຖວນອກອາດຈະມີເວລາວ່າງຫຼາຍ ຢູ່ບ້ານ. ແມ່ນ. ແລະ ຂໍ້ທີສີ່ເນາະ ຂໍ້ທີສີ່ກໍຄືກ່ຽວກັບການເຮັດວຽກເນາະ ວຽກທີ່ເຮົາໃຊ້ກໍຄື ໜຶ່ງ ຄົນທີ່ຢູ່ອາເມລິກາເຮົາທີ່ຖືກສົ່ງເມືອລາວ ບາງຄົນກໍມີຄວາມຮູ້ຄວາມສາມາດ ບາງຄົນກໍອາດຈະມີໃບປະກາດ ແຕ່ວ່າບາງຄັ້ງຄາວເນາະ ຄວາມຈິງທີ່ເຮົາຈະຕ້ອງເຈີ ສຳລັບຄົນທີ່ມີຄວາມຮູ້ສູງ ຄົນທີ່ມີໃບປະກາດນີ້ ຖ້າທ່ານຖືກສົ່ງກັບ ບາງທີເອກະສານການສຶກສາ ຫຼືວ່າເຂົາຮ້ອງຫຍັງ ເຈົ້າ certificate certificate ຫຼືວ່າ diploma ແມ່ນເນາະ ທີ່ມາຈາກ degree ແມ່ນ ທີ່ເຈົ້າໄດ້ຈາກອາເມລິກາ ແລະ ເຈົ້າຊິເອົາເມືອນຳໃຊ້ຢູ່ເມືອງລາວ ບາງຄັ້ງມັນອາດບໍ່ສາມາດທີ່ຈະໄປສະໝັກວຽກໄດ້ ເນື່ອງຈາກວ່າບໍລິສັດໃຫຍ່ໆຢູ່ລາວນີ້ ແມ່ນ ມັນກໍມີຫຼາຍລະດັບຫຼາຍແບບ ຄືວ່າມັນບໍ່ງ່າຍທີ່ເຮົາຊິໄປສະໝັກວຽກເນາະ ຖ້າຫາກວ່າທ່ານບໍ່ໄດ້ມີເສັ້ນສາຍ ບໍ່ໄດ້ມີຄົນຮູ້ຈັກ. ແລ້ວອີກຢ່າງໜຶ່ງ ເນື່ອງຈາກວ່າອາຍຸເຮົາກໍແກ່ແລ້ວເນາະ ເພາະວ່າຄືຢູ່ເມືອງລາວນີ້ ຄົນທີ່ເຂົາເຈົ້າເຮັດວຽກ retire ຄັນເຮັດວຽກນຳເອກະຊົນກໍລະຫວ່າງ 55 ຫາ 60 ນີ້ ແມ່ນເຂົ້າເກນໃກ້ຊິ retire ແລ້ວເນາະ. ບັດນີ້ເຮົາຖືກສົ່ງກັບ ເຮົາອາຍຸກໍ 50 55 ແລ້ວ. ເຂົາວ່າລຸ້ນນີ້ 30 ກັບ ເຂົາຈະບໍ່ເອົາແລ້ວ ເບິດ ໃຊ້ການບໍ່ໄດ້ລະ. ແມ່ນ 60 ແລ້ວ. ເຂົາເຈົ້າບໍ່ເອົາແລ້ວເນາະ. ຢ່າຟ້າວບອກແມ່ວ່າ 60. ຮະ? ຢ່າຟ້າວເວົ້າແມ່ຫາ ໂອ້ 60 ແມ່ນຫວາ? ບໍ່ແມ່ນເດີພີ່ນ້ອງ. ໂອ້ຍ ເວົ້າໃຫ້ຕົກໃຈເນາະ. ແມ່ນໆເນາະ ເພາະວ່າບາງຄັ້ງທີ່ເຮົາມີໃບປະກາດ ເວລາເຮົາໄປສະໝັກວຽກ ເຮົາອາດຈະຮຽກຮ້ອງເງິນເດືອນທີ່ສູງ ແລ້ວອີກຢ່າງໜຶ່ງ ເຮົາຕ້ອງເຂົ້າໃຈວ່າຄ່າຄອງຊີບຢູ່ເມືອງລາວກັບຄ່າຄອງຊີບຢູ່ອາເມລິກາມັນແຕກຕ່າງເນາະ. ເວລາຢູ່ອາເມລິກາ ເຂົາເຈົ້າຈະໄລ່ເງິນທີ່ວ່າບາງບ່ອນເຂົາເຈົ້າກໍອາດຈະໄລ່ຄ່າແຮງງານເປັນຊົ່ວໂມງ. ບາງຄັ້ງຄັນເຮົາມີຕຳແໜ່ງສູງແດ່ ຂັ້ນ supervisor ຂັ້ນ manager ເຂົາຈະຈ່າຍເປັນເງິນເດືອນເນາະ. ເວລາໄປຢູ່ເມືອງລາວ ຄົນຢູ່ເມືອງລາວ ຖ້າຫາກວ່າເຮົາເຮັດວຽກນຳບໍລິສັດເອກະຊົນ ເຂົາກໍຈະຈ່າຍເປັນເງິນເດືອນ. ເງິນເດືອນຂັ້ນພື້ນຖານສຳລັບຄົນທີ່ມີໃບປະກາດລະດັບ diploma ເຂົາເຈົ້າກໍຈະຈ່າຍເດືອນໜຶ່ງ 300 ຫາ 500 ອັນນີ້ແມ່ນ basic ພື້ນຖານເນາະ. ບັດນີ້ຄັນວ່າ ເຮົາອາດຈະຄິດວ່າ ໂອ້ ເຮົາໄດ້ພາສາເນາະ ເຮົາມີປະສົບການຫຼາຍຢ່າງເນາະ ແຕ່ຖ້າຫາກວ່າທ່ານຂາດເສັ້ນສາຍ ຫຼືວ່າທ່ານບໍ່ມີໃຜຮູ້ຈັກ ອັນນີ້ທ່ານອາດຈະຖືກປະຕິເສດ. ອັນນີ້ແມ່ນຕ້ອງໄດ້ທຳໃຈຍອມຮັບເດີ ບໍ່ແມ່ນວ່າ ໂອ້ ຂ້ອຍມາຈາກອາເມລິກາ ຂ້ອຍມີໃບປະກາດ ແລ້ວຂ້ອຍສາມາດສະໝັກວຽກຢູ່ໃສກໍໄດ້ ຂ້ອຍໄດ້ພາສາອັງກິດ ອັນນີ້ບໍ່ແມ່ນເນາະ. ຫຼາຍຄົນທີ່ໄປແລ້ວ ກໍພົບກັບອຸປະສັກໃນການສະໝັກງານຄືກັນ ເຖິງຈະມີໃບປະກາດກໍຊອກຍາກເນາະ ນອກຈາກວ່າເຈົ້າຈະມີຄົນຮູ້ຈັກທີ່ຝາກວຽກໃຫ້ເນາະ ມີຄົນທີ່ວ່າຮັບປະກັນໃຫ້. ຢູ່ເມກາຄືກັນເນາະ ເວລາເຮົາໄປສະໝັກງານຄືກັນ ໂອ້ ຂ້ອຍມີພີ່ນ້ອງ ເຮົາໄປເວົ້າກັບຊຸບເປີໄວ ຂ້ອຍມີພີ່ນ້ອງຜູ້ນີ້ຜູ້ນີ້ຢາກມາສະໝັກວຽກ ກໍໃຊ້ລະບົບເສັ້ນສາຍຄືກັນ ຄືກັນ ບໍ່ແຕກຕ່າງຫຼາຍ. ແມ່ນໆ ແຕ່ວ່າໃນການລະບົບເສັ້ນສາຍ ແຕ່ເຮົາກໍຕ້ອງມີຄວາມຮູ້ ບໍ່ແມ່ນວ່າ ໂອ້ ມີໃບປະກາດເຮັດວຽກຫຍັງບໍ່ເປັນ ອັນນັ້ນກໍບໍ່ໄດ້ໃດ໋ເນາະ. ຕ້ອງມີຄວາມຮັບປະກັນ ເພື່ອວ່າບໍ່ໃຫ້ຂາຍໜ້າຄົນທີ່ຮັບປະກັນເຮົາເອົາໄປເຮັດວຽກເນາະ. ແມ່ນ. ບໍ່ແມ່ນວ່າ ໂອ້ ອຸດນີ້ຂ້ອຍເອົາເຈົ້າມາເຮັດວຽກນຳຂ້ອຍເດີ ເຈົ້າອັນນ່າຈອດເປັນບໍ່? ບັດໄປຮອດແລ້ວເຮັດຫຍັງກໍບໍ່ເປັນ. ແມ່ນໆ ເສຍ ເຈົ້າຊິ yes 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 ເຈົ້າກໍເສຍ ເສຍຜູ້ທີ່ເອົາໄປຝາກເຮັດວຽກເນາະ. ແມ່ນໆ ເສຍເຄຣດິດຜູ້ເອົາໄປຝາກເນາະ. ບັດນີ້ຂໍ້ສຸດທ້າຍຖືວ່າເປັນຂໍ້ສຳຄັນເນາະ. ຂໍ້ນີ້ຖືວ່າຫຼາຍໆຄົນກໍຕ້ອງໄດ້ພໍ້ ກໍຄືຄວາມເຫງົາ, ຄວາມເຫງົາລະດັບຮຸນແຮງເນາະ. ມັນເປັນຄວາມສ່ຽງຕໍ່ການເປັນໂລກຊຶມເສົ້າ ເພາະວ່າເຮົາ depress stress ເນາະ. ມັນແບບວ່າກົດດັນຕົວເອງ ເຮັດໃຫ້ເຮົາມີຄວາມຄຽດເນາະ, ຄຶດຫຼາຍ, ໂດຍສະເພາະແມ່ນສິ່ງທີ່ເຮົາຈະໄດ້ພໍ້ກໍຄືຍາມມື້ແລງມາ. ຕອນແລງມາເຂົ້າເຮືອນໃຜເຮືອນມັນ, ເຮົາກໍຢູ່ບ້ານຕົວຄົນດຽວ, ເກີດຄວາມເຫງົາຢູ່ຄົນດຽວເນາະ, ເສົ້າໃຈ. ໝູ່ໃນຫົວນີ້ມັນມາແຫຼະ ໃຫ້ເຮົາຄຶດຫຼາຍ ຊວນລົມ. ໂອ້ຍ ລົມແຕ່ແນວແບບ ແນວໃຫ້ຄຶດຮອດ ແມ່ນ ຄອບຄົວຢູ່ທາງເມກາ ຄຶດຮອດອະດີດ ທຸກສິ່ງທຸກຢ່າງທີ່ ເພາະວ່າເຮົາມີທຸກສິ່ງທຸກຢ່າງຢູ່ໃນເມກາ, ບັດໄປພຸ້ນເຮົາເລີ່ມສູນ. ແມ່ນ. ນັ້ນລະມັນເຮັດໃຫ້ເຮົາຄຽດ ໃຫ້ເຮົາຄຶດຫຼາຍ. ແມ່ນ ເຫງົາເນາະ, ໂດຍສະເພາະແມ່ນຄືອັນນ່າ ໃນຍາມຊ່ວງເທດສະການ ກໍຄືບຸນປີໃໝ່ລາວບໍ ຄຣິສມາສບໍ Thanksgiving ບໍ ອັນນີ້ມັນເປັນເທດສະການຂອງຄົນເມກາ, ເທດສະການສຳລັບຄອບຄົວ get together ຫຼືວ່າຄອບຄົວໄດ້ມາຊຸມເຂົ້າຊຸມນ້ຳ ເປັນວັນຂອງຄອບຄົວ ຫຼືວ່າໝູ່ຄູ່. ແມ່ນ ແມ່ນ. ໄປສັງສັນນຳໝູ່. ແມ່ນ ມັນເຮັດໃຫ້ເກີດຄວາມເຫງົາເນາະ, ແຕ່ວ່າຄວາມເຫງົານັ້ນເນາະ ມັນເຮັດໃຫ້ເຮົາກາຍເປັນໂລກຊຶມເສົ້າ ເພາະວ່າເຮົາຄຶດຫຼາຍໂພດ, ເຮົາບໍ່ປ່ອຍວາງ. ແມ່ນ. ແມ່ນເຮົາບໍ່ສາມາດຍອມຮັບຄວາມຈິງໄດ້ ມັນກໍເຮັດໃຫ້ເຮົາເສົ້າ. ແຕ່ວ່າເນາະ ມັນກໍມີທາງອອກເນາະ, ໃນຄວາມເສົ້ານັ້ນມັນກໍຍັງມີທາງອອກ ໂດຍທີ່ ໜຶ່ງ ເຮົາຕ້ອງໄດ້ໄປສ້າງຄອບຄົວໃໝ່. ຄວາມໝາຍວ່າສ້າງຄອບຄົວໃໝ່ ບໍ່ໄດ້ໝາຍຄວາມວ່າໃຫ້ໄປເອົາເມຍໃໝ່ ໃຫ້ໄປມີຄົນໃໝ່, ແຕ່ວ່າສຳລັບຄົນໂສດ ກໍສາມາດໄປສ້າງຄອບຄົວ ມີແຟນໄດ້ ເພື່ອທີ່ຈະໃຫ້ບໍ່ເຫງົາ. ແຕ່ວ່າຄົນທີ່ມີເມຍແລ້ວ ໂອເຄ ຄົນທີ່ມີຄອບຄົວຢູ່ເມກາແລ້ວ ຕ້ອງໄປສ້າງຄອບຄົວໃໝ່ກັບຄົນທີ່ແບບວ່າເປັນພີ່ເປັນນ້ອງ, ໄປສ້າງຄອບຄົວໃໝ່ກັບເນເບີ ໄປຮັກແພງແບ່ງປັນກັບເນເບີ. ຄັນວ່າຄອບຄົວນີ້ ໄປເປັນລູກຮັກຫຼານແພງ. ຄັນວ່າຄອບຄົວໃໝ່ນີ້ ເຮົາກໍຕ້ອງໄດ້ມີຊູ້ມີແຟນໃໝ່. ອັນນີ້ຄວາມເຂົ້າໃຈເດ້. ບໍ່ ມັນແປໄດ້ຫຼາຍຢ່າງ ພາສາລາວເນາະ. ຄອບຄົວໃໝ່ບໍ່ໄດ້ໝາຍຄວາມວ່າ ແຕ່ວ່າໄປເອົາເມຍໃໝ່ເນາະ, ໝາຍຄວາມວ່າເຮົາໄປ make friend ໄປ make friend make friend ໄປ make new friend ນຳເນເບີ ນຳ ແມ່ນ ຄົນໃກ້ໆ ຫຼາຍໆຄົນ ໄປ make friend ວ່າຊັ້ນຊະ ບໍ່ໃຫ້ເຮົາເຫງົາ. ແມ່ນ ໄປສ້າງຄອບຄົວໃໝ່ໂດຍທີ່ບໍ່ແມ່ນສາຍເລືອດ. ຄືສົມມຸດວ່າເຮົາມີສະປອນເຊີເນາະ, ສະປອນເຊີທີ່ບໍ່ແມ່ນຄົນໃນຄອບຄົວ ເຮົາກໍໄປຮັກແພງແບ່ງປັນ ໄປເປັນ ແມ່ນ ລູກຮັກ. ຄືສົມມຸດວ່າເຮົາໄປເຊົ່າບ້ານຢູ່ຂ້າງໆເຮືອນ ມີຜູ້ເຖົ້າຜູ້ແກ່ເນາະ ເຮົາກໍໄປຊ່ອຍເພິ່ນ. ແມ່ນ ໂອ້ ມີວຽກຫຍັງໃຫ້ລູກຊ່ອຍບໍ່? ຢາກໃຫ້ຊ່ອຍຫຍັງບໍ່ເນາະ? ອັນນີ້ get involved ນຳອັນ ແມ່ນ activity ນຳອັນຊາວບ້ານ. ບໍ່ແມ່ນເຮົາຈະຢູ່ໃນບ້ານລ້າໆເດ້. ແມ່ນ. ເຮົາຕ້ອງໄປທຳຄວາມດີຄວາມງາມ. ແມ່ນ. ເພາະວ່າເຮົາຈະໄດ້ອັນເປັນປະຊາຊົນຄົນລາວ ໄດ້ງ່າຍຂຶ້ນ ໄດ້ງ່າຍຂຶ້ນ. ຄັນຖ້າຫາກເຮົາບໍ່ເຮັດຫຍັງແລ້ວ ເຂົາເຈົ້າກໍຈະພິຈາລະນາອີກ ເອະ ໝໍນີ້ມາຢູ່ນີ້ຕັ້ງເປັນປີແລ້ວ ລາວເຮັດຫຍັງແດ່? ແມ່ນ ແມ່ນ. ລາວຊ່ອຍຊາວບ້ານຫຍັງແດ່? ແມ່ນ. ມີຫຍັງຜົນງານ ໄປສອນ ສ້າງຜົນງານ ສ້າງຜົນງານ ໄປຊ່ອຍສອນພາສາອັງກິດບໍ? ໄປຊ່ອຍເຮັດນັ້ນເຮັດນີ້ນຳຊາວບ້ານ. ອັນນີ້ເຮົາກໍ ແມ່ນ ສ້າງຜົນງານ ແມ່ນ ສຳລັບຕົວເຮົາເອງ. ແມ່ນເນາະ. ສິ່ງສຳຄັນກໍຄືຄົນລາວເຮົາ deportee ເນາະ ສ່ວນຫຼາຍນີ້ກໍເປັນຜູ້ຊາຍທີ່ຖືກສົ່ງໄປ. ອັນນີ້ແມ່ບ້ານແນະນຳເນາະ ແນະນຳແບບສ່ວນໂຕກໍຄືຄົນເມືອງ ຢູ່ເມືອງລາວນີ້ ແຕ່ລະໝູ່ບ້ານນີ້ຊິມີວັດ. ໂອເຄ. ແລະ ແຕ່ລະວັດນີ້ຊິມີຈົວນ້ອຍທີ່ຮຽນໜັງສືເນາະ. ອັນນີ້ແນະນຳວ່າຄັນຜູ້ໃດ ເຮົານີ້ເວົ້າພາສາອັງກິດໄດ້ຢູ່ແລ້ວ, ເຖິງແມ່ນວ່າເຮົາຈະບໍ່ເຄີຍສອນພາສາອັງກິດ ຫຼືວ່າບໍ່ແມ່ນນາຍຄູ, ເຮົາກໍສາມາດໄປສອນພາສາອັງກິດໃຫ້ຈົວນ້ອຍ ໃຫ້ເດັກນ້ອຍໃນຊຸມຊົນ ໃນໝູ່ບ້ານເນາະ. ທິດລະເທື່ອ ຍາມມື້ແລງນີ້ສອນທຸກມື້ແຮ່ງດີເນາະ. ແບບວ່າເພິ່ນໄຫວ້ພະແລ້ວ 6 ໂມງແລງຈັ່ງຊີ້ ເຮົາກໍໄປຂໍສອນພາສາອັງກິດ ແລະເດັກນ້ອຍຢູ່ໃນໝູ່ບ້ານກໍສາມາດໄປຮຽນນຳກັນຢູ່ວັດເນາະ. ຖືວ່າເປັນສູນລວມສອນໜັງສືໃຫ້ເດັກນ້ອຍ ແລ້ວເຮົາກໍບໍ່ເຫງົາ ແລ້ວເຮົາກໍໄດ້ ຄັນສົມມຸດວ່າເຮົາມີລູກນ້ອຍຢູ່ເມກາ ເວລາເຮົາໄປສອນໜັງສື ເຮົາກໍຄິດວ່າເດັກນ້ອຍຢູ່ໃນຊຸມຊົນໃນໝູ່ບ້ານແມ່ນລູກແມ່ນຫຼານ ເຮົາກໍພໍໃຫ້ຄາຍຄວາມເຫງົາທີ່ເຮົາຄິດຮອດຄອບຄົວຢູ່ເມກາເນາະ. ເຮົາເຫັນເດັກນ້ອຍເຂົາເຈົ້າມາຫາ ເຂົາເຈົ້າກໍດີໃຈ. ແລ້ວອີກຢ່າງໜຶ່ງກໍ ເຮົາກໍໄດ້ໄປຮຽນພາສານຳ ນຳເດັກນ້ອຍ ເດັກນ້ອຍອີກ. ແມ່ນ ທຸກຄົນໄດ້ແລກປ່ຽນ. ແມ່ນ ທຸກຄົນກໍໄດ້ຄວາມຮູ້ນຳກັນ. ແມ່ນແລ້ວເນາະ. ໂອເຄເນາະ. ແມ່ນ ນອກຈາກວ່າສອນເດັກນ້ອຍລະ ເຮົາອາດຈະໄດ້ຮຽນເລື່ອງກ່ຽວກັບເລື່ອງທຳມະເນາະ ພະເພິ່ນອາດຈະສອນແນວຄິດໃໝ່ໆໃຫ້ເຮົາ ເພາະວ່າເອົາທຳມະມາປົວໃຈເຮົາເອງເນາະ ເພື່ອຄາຍຄວາມເຫງົາ ເພື່ອທີ່ເພິ່ນອາດຈະມີວິທີສອນເຮົາກ່ຽວກັບເລື່ອງວ່າການຢູ່ກັບປັດຈຸບັນ ການຢູ່ກັບຕົວເອງເປັນແນວໃດເນາະ ເພື່ອທີ່ຈະໃຫ້ຜ່ອນຄາຍ ບໍ່ໃຫ້ເຮົາກາຍເປັນໂລກຊຶມເສົ້າ. ຄັນສົມມຸດວ່າກາຍເປັນໂລກຊຶມເສົ້ານີ້ ຖືວ່າມັນເປັນສິ່ງທີ່ປົວຍາກທີ່ສຸດເນາະ. ແມ່ນ ເພາະວ່າ depress ນີ້ ໂລກອັນນີ້ມັນປົວຍາກ. ກໍອີກຢ່າງໜຶ່ງກໍຂໍຫ້າມທີ່ສຸດ ຫ້າມໄປນັ່ງກິນເຫຼົ້າກິນເບຍຄົນດຽວຢູ່ໃນບ້ານ. ແມ່ນ ອັນນີ້ສິ່ງອັນຕະລາຍທີ່ສຸດ. ແມ່ນ ເພາະວ່າມັນເລີກ ອັນນັ້ນ ເຮົາຄຶດຫຼາຍ ຊຶມເສົ້າຂຶ້ນມາ ເຮົາມີອາໄສນ້ຳມຶນເມົາ ມັນແກ້ໄດ້ຊົ່ວຄາວ ແຕ່ວ່າສິ່ງນີ້ລຶບລ້າງບໍ່ໄດ້ທີ່ຄວາມຊົງຈຳຂອງເຮົາຢູ່ອາເມລິກາ. ແມ່ນ ກໍດີທີ່ສຸດທີ່ໄປ get involved ນຳ ຈົວໄປຮຽນສອນພາສານຳຊຸມຊົນຊາວບ້ານເນາະ. ແມ່ນ ແມ່ນເນາະ ໄປເປັນອາສາສະໝັກ ແມ່ນ ສອນພາສາເນາະ ໃຫ້ເດັກນ້ອຍເນາະ ໃນຊຸມຊົນນັ້ນເນາະ. ຜູ້ໃດຢາກຮຽນພາສາອັງກິດ ເຮົາກໍສອນເທົ່າທີ່ເຮົາສອນໄດ້ເນາະ. ຄືບາງຄົນວ່າ ໂອ້ ໄປສອນ ບໍ່ຮູ້ຈັກຊິສອນເຂົາແນວໃດ ເຮົາອາດຈະໄປຕະຫຼາດ ບໍ່ຊັ້ນເຮົາກໍຖາມເດັກນ້ອຍເນາະ ເດັກນ້ອຍເຂົາເຈົ້າໄປໂຮງຮຽນ ເຂົາມີ homework ໃນຄູສອນພາສາອັງກິດແບບໃດເນາະ. ເດັກນ້ອຍເຂົາມີປຶ້ມ ດຽວເຂົາເຈົ້າມີຄວາມສົນໃຈ ແລ້ວເຂົາກໍເອົາມາຫາເຮົາ ແລ້ວເຮົາກໍສອນເຂົາເນາະ. ຍົກຕົວຢ່າງຄືເຄນຄຳ ລາວສອນພາສາອັງກິດໃຫ້ເດັກນ້ອຍ ເດັກນ້ອຍກໍຕິດລາວ ແລ້ວລາວກໍ ຄົນຢູ່ໝູ່ບ້ານນັ້ນກໍຮັກລາວ ໃຫ້ຄວາມຊ່ວຍເຫຼືອລາວ. ອັນນີ້ກໍຖືວ່າເປັນຕົວຢ່າງທີ່ດີເນາະ ສຳລັບ deportee ຫຼືວ່າຄົນລາວທີ່ຖືກສົ່ງກັບເມືອຍັງປະເທດລາວ. ອັນນີ້ແມ່ນເຮົາທຳຕົວໃຫ້ມີປະໂຫຍດ. ຍັງມີອີກຄົນໜຶ່ງເດີ ສຳລັບພີເຕີ ຈື່ບໍ່ ພີເຕີ? ແມ່ນໆ ລາວ ລູກສິດລາວເປັນສິບເປັນຊາວແລ້ວດຽວນີ້ນະ. ແມ່ນ ເພາະລາວກໍອາສາສະໝັກໄປຮຽນ ເປັນໂຮງຮຽນເລີຍ ສອນພາສາໃຫ້ເດັກນ້ອຍ. ແມ່ນ ຈາກແຕ່ກີ້ມີສີ່ຫ້າຄົນ ມີລາວຄົນດຽວເປັນຄູສອນ. ປັດຈຸບັນນີ້ກໍມີອາສາສະໝັກທີ່ເປັນ deportee ຄົນລາວ ແມ່ນ ສີ່ຫ້າຄົນທີ່ໄປເປັນນາຍຄູສອນ. ເຂົາເຈົ້າກໍບອກວ່າ ເຖິງແມ່ນວ່າເຂົາເຈົ້າບໍ່ແມ່ນນາຍຄູທີ່ຮຽນຈົບມາຈາກການເປັນນາຍຄູ ແຕ່ວ່າເຂົາເຈົ້າສອນເທົ່າທີ່ຄວາມສາມາດຂອງເຂົາເຈົ້າມີເນາະ. ອັນນີ້ກໍຖືວ່າເປັນຂໍ້ດີ ຖ້າຫາກວ່າຜູ້ໃດມີຄວາມກັງວົນໃຈ ເສົ້າໃຈໃນຕອນນີ້ ບໍ່ຈັກຊິເຮັດຫຍັງ ສິ່ງສຳຄັນກໍຄືແມ່ນໄປເຮັດສິ່ງດີໆໃຫ້ community ເນາະ. ແມ່ນ ໄປ get involved ນຳ community ເພື່ອທີ່ຈະໃຫ້ຕົວເອງມີຄວາມສະບາຍໃຈ ແລະ ມັນກໍເປັນຜົນງານດີໆໃຫ້ເຮົາ ເພື່ອທີ່ວ່າເຮົາຈະໄດ້ເປັນສັນຊາດລາວໄວຂຶ້ນ. ແລະ ອີກຢ່າງໜຶ່ງ ຢູ່ເມືອງລາວເຮົາ ຢູ່ປະເທດລາວເນາະ ບາງຊຸມຊົນ ບາງໝູ່ບ້ານ ເຂົາເຈົ້າຈະມີອອກແຮງງານລວມ ໝາຍຄວາມວ່າ community activity ກໍຄືເກັບຂີ້ເຫຍື້ອ ຖາງຫຍ້າເນາະ ທຳຄວາມສະອາດ ທຳຄວາມສະອາດໝູ່ບ້ານເນາະ. ເຂົາເຈົ້າຈະມີ ບາງເທື່ອເຂົາເຈົ້າກໍເດືອນລະເທື່ອ ທິດລະເທື່ອ ອັນນີ້ແຕ່ລະໝູ່ບ້ານກໍບໍ່ຄືກັນ. ແມ່ນ ເຮົາກໍຕ້ອງໄດ້ໄປ get involved ນຳ ຊ່ອຍນຳເພິ່ນເນາະ. ແມ່ນ ບໍ່ແມ່ນຊິ ໂອ້ ເອົາເງິນໃຫ້ເຂົາເຈົ້າແລ້ວແລ້ວ ມັນ ອັນນັ້ນບໍ່ມີຄຸນຄ່າເນາະ. ແມ່ນ ດີທີ່ສຸດທີ່ເຮົາໄປ get involved ໄປຮ່ວມນຳເຂົາເຈົ້າ. ແມ່ນ ແລ້ວອີກຢ່າງໜຶ່ງຄືຢູ່ປະເທດລາວເນາະ ຈະມີບຸນປະເພນີແຕ່ລະເດືອນ ແຕ່ລະເດືອນເນາະ ຮີດ 12 ຂອງປະເພນີລາວ ພາຍໃນ 12 ເດືອນ ແຕ່ລະເດືອນ ເພິ່ນກໍຈະມີບຸນປະເພນີ. ເຮົາກໍອາດຈະເປັນອາສາສະໝັກໄປຊ່ອຍວັດ ຍາມທີ່ເພິ່ນມີເຮັດບຸນໃສ່ບາດ ເຮົາອາດຈະໄປຊ່ອຍພະ ແບບວ່າເວລາເພິ່ນໃສ່ບາດ ໄປ clean ວັດບໍ່ ເຮັດຫັ້ນເຮັດນີ້ບໍ່ ເພື່ອທີ່ຈະໃຫ້ເຮົາບໍ່ເຫງົາ. ເຂົາບອກພາສາລາວເພິ່ນວ່າ ເພິ່ນບໍ່ເອີ້ນຢ່າຂານ ເພິ່ນບໍ່ວານຢ່າຊ່ວຍ. ອັນນີ້ເຮົາຕ້ອງໄປຂໍ ອາສາສະໝັກ ອາສາສະໝັກໄປຊ່ອຍເພິ່ນເນາະ. ເພິ່ນບໍ່ຖາມເຮົາ ແຕ່ວ່າເຮົາຕ້ອງ offer ວ່າ ແມ່ນ ໂອ້ ມີຫຍັງໃຫ້ຂ້ານ້ອຍຊ່ອຍບໍ່ນຳວັດ ຫຼືວ່າເຮົາຕ້ອງໄປຖາມ ບອກນາຍບ້ານ ບອກຫົວໜ້າໜ່ວຍເນາະ ບອກວ່າ ໂອ້ ຄັນເຈົ້າມີງານຫຍັງບອກຂ້ອຍເດີ ມີຫຍັງໃຫ້ຂ້ອຍໄດ້ມີສ່ວນຮ່ວມກ່ຽວກັບຄົນໃນຊຸມຊົນໃນໝູ່ບ້ານບໍ່ ເພື່ອທີ່ຈະເຮັດໃຫ້ເຮົາສ້າງຄວາມໃກ້ຊິດ ຄວາມສາມັກຄີ ເພື່ອເປັນການສ້າງຄອບຄົວໃໝ່ຢູ່ກັບຄົນໃນຊຸມຊົນ. ອັນນີ້ແມ່ນສິ່ງທີ່ດີທີ່ສຸດ. ຄວາມໝາຍຂອງຄຳວ່າສ້າງຄອບຄົວໃໝ່ ບໍ່ແມ່ນວ່າມີຄອບຄົວຢູ່ເມກາແລ້ວ ແລ້ວເຈົ້າຈະໄປເອົາເມຍໃໝ່. ເອົາໃໝ່ກໍໄດ້ ແຕ່ວ່າຕ້ອງໄດ້ຄອບຜູ້ເກົ່າກ່ອນເນາະ. ເບິດບຸນ. ແມ່ນ ຕ້ອງຄອບເຂົາເຈົ້າກ່ອນວ່າ ຂ້ອຍມີໃໝ່ໄດ້ບໍ່? ເບິດບຸນເລີຍ ໄປຄອບຜູ້ເກົ່າ. ອ້າວ ບາງເທື່ອເຂົາເຈົ້າໃຈດີ ເອົາ ເຈົ້າມີຊະ. ເປັນໄປບໍ່ໄດ້ດອກນະ. ຄອມເມັນເຂົ້າມາເນາະ ມີຫຍັງກໍມາ ຄວາມຄິດຄວາມເຫັນອັນໃດກໍຄອມເມັນເຂົ້າມາເນາະ. ແມ່ນ ສຳລັບຄລິບນີ້ ເຮົາກໍຈະມີພຽງເທົ່ານີ້ເນາະ. ແມ່ນເນາະ ຖ້າຫາກວ່າທຸກຄົນທີ່ຟັງຄລິບແລ້ວ ໜຶ່ງໃນຫ້າຂໍ້ ທ່ານມັກຂໍ້ໃດ ຫຼືວ່າຢາກຄອມເມັນຂໍ້ໃດ ໜຶ່ງໃນຫ້າ ກໍຄອມເມັນເຂົ້າມາ ເພື່ອທີ່ເຮົາຈະມາເປັນກຳລັງໃຈໃຫ້ຄົນທີ່ກຳລັງຈະຖືກສົ່ງກັບເມືອຍັງປະເທດລາວ ຫຼືຄົນທີ່ຖືກສົ່ງກັບເມືອຍັງປະເທດລາວ ນະ ຕອນນີ້ເນາະ ເພື່ອທີ່ເຂົາເຈົ້າຜ່ານມາ ເປີດມາໄດ້ເຫັນຄລິບນີ້ ເພື່ອຈະເປັນແຮງບັນດານໃຈ ເພື່ອທີ່ໃຫ້ເຂົາເຈົ້າຢາກສູ້ຕໍ່ ຢາກຢູ່ຕໍ່ເນາະ. ແມ່ນ ການທີ່ຖືກສົ່ງກັບເມືອເມືອງລາວ ມັນບໍ່ໄດ້ໝາຍຄວາມວ່າຊີວິດເຮົາຈະສິ້ນສຸດລົງ ນະ ມື້ນັ້ນ ນະ ຕອນນັ້ນ. ມັນໝາຍຄວາມວ່າການທີ່ເຮົາຈະໄປເລີ່ມຕົ້ນຊີວິດໃໝ່ ມັນເປັນສິ່ງທີ່ທ້າທາຍ ມັນ challenge ຕົວເຮົາເອງ. ແມ່ນແລ້ວ ແມ່ນແລ້ວ ເນາະ. ພໍ້ກັນໃໝ່ຄລິບໜ້າເນາະ ພີ່ນ້ອງເນາະ. ບາຍບາຍ. ບາຍບາຍ.